ປັນຈັ່ງໃດຝາເຮືອນນີ້ຄືບໍ່ໃສ່ແດ່? ກໍບໍ່ມີເງິນເນາະ. ຮະ? ບໍ່ມີເງິນ. ບໍ່ມີເງິນ. ດຽວນີ້ມີເທົ່າໃດດຽວນີ້? 2000 ກໍຊິບໍ່ມີ. ໂອ້ໂຫ 2000 2000 ບາດ. 2,000 ບາດບໍ່? 2,000 ກີບ. 2,000 ກີບນີ້ມີຢູ່. ມີຢູ່. 2,000 ກີບນີ້ມີຢູ່ ແຕ່ 2,000 ບາດນີ້ບໍ່ມີ. ຢາກໃສ່ຢູ່ບໍ່? ຢາກໃສ່ຢູ່. ລວມໆມັນຈັກແຜ່ນ? ອັນນີ້ໝ່ອງນອນເນາະ. ທັງເບິດລອບເຮືອນນີ້ຈັກແຜ່ນນ້ອງ? ບໍ່ຮູ້. ອັນນີ້ໄລ່ແລ້ວນີ້. ຈິກະໃຫ້ໄໝ? ໜຶ່ງ ສອງ ສາມ ໄລ່ດູ ສາມເນາະ. ໜຶ່ງ ສອງ ສາມ. ໃຫ້ເຈົ້ານອນຢູ່ໂຊນໃດຊັ້ນ? ໂຊນຕົວນີ້. ຢູ່ຂ້າງນີ້. ຕົວເບື້ອງຂາດນີ້ໄດ້ຊັ້ນເນາະ. ພໍ່ກັບແມ່. ພໍ່ກັບແມ່. ໄດ້ຂາດພີ່ນ້ອງ. ຖ້າວ່າແອ້ມເບິດນີ້ຊິໂອເຄຢູ່ພີ່ນ້ອງເນາະ ມັນຊິນັ້ນຢູ່. ຫາກທາງນອກເພິ່ນມີພັດຫຼອກພັດລົມຢູ່ລະວະ? ມີຢູ່ ກະຄືຕາມເຫັນນັ້ນແຫຼະ. ອ້າຍຍັງບໍ່ເຫັນເດ້. ອ້າຍຍັງບໍ່ທັນໄດ້ຂຶ້ນເທິງເຮືອນ. ບໍ່ເວົ້າແລ້ວ ເວົ້າສູ່ຟັງແຫຼະ. ລອງເລົ່າເບິ່ງ. ມັນມີຈັກອັນ? ມີອັນດຽວ. ມີອັນດຽວ ຍາດກັນບໍ່? ແມ່ນ. ຊິແລ້ວ ມັນບໍ່ມີກະຊິແລ້ວ ບີເອົານີ້ແຫຼະ. ຍັງໄຄຢູ່ ນ້ອງແພວານີ້. ເອົາ ພີ່ນ້ອງເອີຍເນາະ ຕັດພາບມາບັດນີ້ກໍຍັງຢູ່ບ້ານດອນກອງຄືເກົ່າເດີພີ່ນ້ອງເດີເນາະ. ກະທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ ກະຍິນດີເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເອີຍ. ພົບພໍ້ກັນຄືເກົ່າເນາະ ມື້ນີ້ກະພໍດີວ່າເນາະ ມີນ້ອງອີກຄອບຄົວໜຶ່ງພີ່ນ້ອງເອີຍເນາະ ນ້ອງແພວາພີ່ນ້ອງເອີຍເນາະ. ເຫັນແຕ່ທາງໃນຄລິບຂອງທາງອ້າຍເພິ່ນ ຫຼືວ່າທາງເບົາລີແຫຼະພີ່ນ້ອງເອີຍເນາະ ໄດ້ສຳພາດຖາມໄຖ່ ແລ້ວກໍມື້ນີ້ກໍມາພົບມາພໍ້ພີ່ນ້ອງເອີຍເນາະ ບັງເອີນພີ່ນ້ອງເອີຍເນາະ ມາເຈີກັບນ້ອງແພວາເພິ່ນພີ່ນ້ອງເອີຍເນາະ ຕົວຈິງສຽງຈິງພີ່ນ້ອງເອີຍເນາະ. ມື້ນີ້ກະນີ້ແຫຼະ ພໍດີວ່ານັ່ງຢູ່ ພາກັນຕັດຄລິບຢູ່ພີ່ນ້ອງເນາະ ກະທາງນ້ອງເພິ່ນກະໄດ້ຍໍເຂົ້າ ຍໍນ້ຳມາພີ່ນ້ອງເອີຍເນາະ. ນີ້ກໍຈະເປັນເຮືອນຂອງທາງນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີເນາະ ສະບາຍດີບ່າວແສນ ສະບາຍດີ ຄົນຫຼໍ່ເນາະ. ໂອ້ຍ ບ່າວແສນຊື່ກໍໄດ້ດອກ ບ່າວແສນຊື່ບໍ່ ໄປເຂີນເນາະ. ເອົາ ສະບາຍດີນ້ອງເດີເນາະ ສະບາຍດີ. ຊື່ວ່ານ້ອງຈັ່ງໃດເກາະ? ນ້ອງແພວາ. ໄປເຮືອນນ້ອງແຕ່ ດໍຢູ່ເບິດມື້. ເອົາ ເຮົາຕ້ອງໄດ້ຍ້ອງກັນເອງໃດຊຸມື້ນີ້ນະ ຫຼໍ່ບໍ່ຫຼໍ່ບໍ່ຈັກຍ້ອງ ເວົ້າກັນຫຼໍ່ເນາະ ຍັງຍ້ອງເອົາເອງນີ້ແຫຼະ. ແນວໜຶ່ງແລ້ວ ມັນບໍ່ແມ່ນ ມັນບໍ່ແມ່ນມູນຄວາມຈິງບໍ່? ກໍເລີຍຊິເຂີນແນວໜຶ່ງ. ຕອນແລກນະຄິດວ່າເຈົ້າຂອງຫຼໍ່ຢູ່ບໍ່? ບອກໄປໝູ່ເວົ້າເລື້ອຍໆ ໝູ່ປະຊົດບໍ່ຕິ ຫຼືວ່າແນວໃດຕິ? ປະມານນັ້ນແຫຼະ. ມື້ນີ້ກະມາພົບພໍ້ທາງນ້ອງເພິ່ນ ພີ່ນ້ອງເອີຍເນາະ ຊື່ວ່ານ້ອງແພວາ ອາຍຸຈັກປີແລ້ວ? 16 ປີ ລື່ນນ້ອງອັນບຸນຕານັ້ນປີໜຶ່ງເນາະ. ຖາມບໍ່ທັນໄດ້ຖ່າຍຄລິບໄປຫຍັງ ຖາມເພິ່ນແລ້ວ. ໂອ້ ນ້ອງເພິ່ນ ໂດຍ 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 ຄື ຍັງຮຽນຢູ່ເພິ່ນກໍ ຍັງຮຽນຢູ່ບໍ່? ໂອ້ ຮອດ ມ.ໃດໄດ້ເນາະ? ມ.5 ຢູ່ລາວເຮົານີ້ ຈົບ ມ.ໃດເກາະ? 7 ເດ້ ມ.7 ບໍ່? ປີທີ 6 ເດ້ເນາະ ຢູ່ທາງບ້ານເດ້ ຄືກັນເດ້ເນາະ ມ.7 ພຸ້ນເດ້. ມ.7 ບໍ່? ອໍ ແຕ່ກີ້ລຸ້ນວ່າຮຽນໄວ້ທີ່ມັນກໍ 6. ເຈົ້າຮຽນຈົບ ມ.ບໍ່ເຈົ້າກະ? ຈົບ ມ.6 ພຸ້ນນະ. ປ.5 ເຄິ່ງ. ປ.5 ເຄິ່ງ ປ.5 ທັບເຄິ່ງໜຶ່ງບໍ່? ປ.5 ເຄິ່ງນີ້. ໂອ້ ສະແດງວ່າ ປ.10 ຊັ້ນເນາະ ເອົາເຄິ່ງໜຶ່ງມາໃສ່ກັນເດ້ ເດັກນ້ອຍລະຫົວນັ້ນນະ. ໂອ້ ເວົ້າຕະຫຼົກກໍເປັນນະ ວ່າຊິດີເນາະ ເດັກນ້ອຍຫົວ. ສະບາຍດີລູກຫຼານເດີ ທາງຫຼັງເດີ ສະບາຍດີ. ໂອ້ ເດັກນ້ອຍຫຼາຍພີ່ນ້ອງມື້ນີ້ເນາະ ຖືວ່າ ນ້ອງແພວານອນບໍ່? ຜ້າກະຈາດຂາດນີ້ ຫຶ? ເຈົ້ານອນບໍ່? ບໍ່. ບໍ່ແມ່ນບໍ່? ເອົາ ສະບາຍດີເດີ ສະບາຍດີ ສະບາຍດີ ບ່າວ ບ່າວຈິດ ບ່າວ ສະບາຍດີທະຫານ. ສະບາຍດີ. ເອົາ ນ້ອງນີ້ ມີໄມນະ. ເອີຍ ນ້ອງບໍ່ໄດ້ຊື້ຂະໜົມມາຊ້ຳ. ໂອກາດ ຫ້າໜ້າ ຫ້າໜ້າເຈົ້າ. ຫ້າໜ້າຊິຊື້. ພາກັນໄປທາງໃດນີ້? ເອົາ ບໍ່ເຄີຍມາ ມາເດັ່ນ. ຊື້ຫຍັງເດ້ ໃຫ້ມັນຄົບກັນເນາະ. ເອີ ຂະໜົມຮອນຜູ້ລະກ້ອນກໍພໍ. ເອົາຂະໜົມຮອນເນາະ ມັນຈະແຈກກັນງ່າຍ. ເອີ. ລືມບໍ່ໄດ້ເດ້ ມາ ເອົາ ຕ້ອງສັນຍາໄວ້ເນາະ. ໂອ້ຍ. ນ້ອງແພວາບໍ່? ແມ່ນ. ຈັກປີແລ້ວກໍ? 15 ອ່ະ 16. ເອົ້າ ລົງລະບາດນີ້. ນ້ອຍລົງກວ່າເກົ່າ. ອ່ະ ແລ້ວບາດນີ້ ກີ້ນີ້ວ່າ 16 ບາດນີ້ວ່າ 15 ບາດນີ້. ເອີ ຕໍ່ໄປຕ້ອງ 14 ຢູ່ເບິ່ງນີ້. ໂດຍ ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຕາມແຕ່ ຂອບມຸກຂອບໃຈນ້ອງຫຼາຍໆ. ໂດຍ. ທີ່ແຕ່ງພາເຂົ້າພານ້ຳໃຫ້ ໃນຄວາມເປັນຈິງກໍກິນມາໄດ້ຫຼາຍຢູ່ຂ້າງນອກ ກິນມາແລ້ວຢູ່ຂ້າງນອກ ແຕ່ ເປັນ ນຳ ພໍຢູ່ດີມີແຮງ ສອງສາມຄຳ ພີ່ນ້ອງເອີຍ ແຕ່ກໍແຊບຢູ່. ແມ່ນ ຕິຢ່າງດຽວເນາະ ບັກພິກເຜັດໂພດເນາະ. ໂອ້ຍ ເອີ ຢູ່ເຮືອນກັບໃຜຊະນ້ອງ? ຢູ່ເຮືອນກັບນ້ອງ. ກັບນ້ອງ. ອໍ ພໍ່ກັບແມ່ເດ້ຫະ? ພໍ່ກັບແມ່ອອກນອນໂຊນ. ເຈົ້າເປັນເອື້ອຍກົກບໍ່? ບໍ່. ພໍ່ກັບແມ່ອອກນອນໂຊນ ເນາະ. ເຈົ້າມີອ້າຍບໍ່? ແມ່ນ. ອໍ ເຈົ້າເປັນຄົນທີເທົ່າໃດ? ຄົນທີສາມ. ຄົນທີສາມ ມີອ້າຍສອງຄົນ ແລ້ວກໍເຈົ້າມີນ້ອງອີກຜູ້ໜຶ່ງ. ນ້ອງສາວບໍ່ ຄືນ້ອງຊາຍ? ບໍ່ ນ້ອງຊາຍເດ້ພຸ້ນນະ. ຍັງນ້ອຍຢູ່. ໂອ້ ໂດຍ ໂດຍ. ຢູ່ໄຮ່ຢູ່ນາເນາະ. ແມ່ນ. ພີ່ນ້ອງເອີຍ ຢູ່ກັນຈັກຄົນ ຢູ່ເຮືອນນີ້ ເອົາລວມໆເບິດເລີຍ ຢູ່ເຮືອນ ຫົກ ຫົກຄົນເລີຍ. ຫົກຄົນ. ອໍ ລວມກັນຫົກຄົນ. ແຕ່ວ່າ ເອີ ເຂົ້ານ້ຳຊ້ຳປາເຮົາເດ້. ກະພໍຢູ່ພໍກິນຢູ່. ເອີ ເຮັດນາຢູ່ແລ້ວຫວາ? ແມ່ນ. ລຳຢູ່ບໍ່? ກະບໍ່ປານໃດ. ຮະ? ເອີ ໂອ້ຍ ບໍ່ ທາງນ້ອງເພິ່ນຮຽນເດ້ ບໍ່ຈິດ. ຮຽນບໍ່? ເອີ ບໍ່ແມ່ນວ່ານ້ອງເພິ່ນຂີ້ຄ້ານເດ້ ນ້ອງເພິ່ນຮຽນ. ວ່າຊິເວົ້າຢູ່ກິນເນາະ. ເອີ ເອົາ ນັ້ນແຫຼະ ສາພີ່ນ້ອງເອີຍເນາະ ສາວຜູ້ໄທດຳນາເນາະ ປົກກະຕິບໍ່ວ່າແລ້ວ ເຮົາລູກຊາຍຊາວນາເນາະ ກະດຳເປັນແດ່ແຫຼະ ຈັກແຫຼະ ຄືຢູ່ບໍ່ລະນີ້? ດຳເປັນຢູ່. ເອີ ກໍຍັງບໍ່ໄດ້ເຄີຍໄປໃສເນາະ ໃນເລື່ອງການເຮັດວຽກເຮັດງານນີ້ຍັງ ບໍ່ເຄີຍໄປບ່ອນໃດຢູ່. ມັນຍັງຮຽນຢູ່ເນາະ. ເອົ້າ ມັນຄືຢາກຍ້ອນແສງວ່າຈິດຂອງຂ້ອຍ. ທີ່ມາຢູ່ຂ້າງ ໆ ເບິ່ງເຈົ້າບໍ່? ເນາະ ມັນ ເອີ ຍ້ອນແສງເດ້. ມັນບໍ່ມີ ນີ້ແຫຼະ ເພາະວ່າທະຫານເຮົາກໍຢາກເຂົ້າກ້ອງຄືກັນເນາະ. ເອີ ເຮັດຈັ່ງໃດຊັ້ນ? ໄດ້ຢູ່. ໄດ້ຢູ່ບໍ່? ຢູ່ຫ້ອງ ມ. ມ.5. ມ.5. ເສັງເດ້. ເສັງແລ້ວ. ຮຽບຮ້ອຍ. ເອີ ປີໜ້າ ມ.6 ຮຽນຕໍ່ຄືເກົ່າ. ແມ່ນ. ນ້ອງບຸນຕານີ້ ມ.ໃດເກາະ? ມ.4. ມ.4. ນຳຫຼັງເຈົ້າເນາະ. ແມ່ນ. ຮຽນ ນ້ອງບຸນຕານີ້ 15 ນ້ອງນີ້ 16 ເນາະ. ເອົາ ໃນເລື່ອງຮຽນນີ້ ເຮົາທ່ຽວໄປທ່ຽວມາບໍ່ ຫຼືວ່າເຮົາຕ້ອງໄດ້ເຊົ່າຫ້ອງພັກຢູ່ພຸ້ນ? ທ່ຽວໄປທ່ຽວມາ. ອໍ ບໍ່ໄດ້ໄກບໍ່? ກະບໍ່ປານໃດ. ບໍ່ປານໃດເນາະ. ເອົາ ຊັ້ນພີ່ນ້ອງເອີຍ ກະຊິປະມານນີ້ແຫຼະ. ເຮືອນນີ້ຄືເອົາຄືຫຍັງຂັງໄວ້ຕິ ຊິສາມາດຂ້າງນີ້ກໍນອນ ຂ້າງນັ້ນກໍນອນ ພາກພຸ້ນກໍນອນ. ໂອ້ ນອນໄດ້ເບິດຊຸໝ່ອງຊຸບ່ອນນະ ຂັງໄວ້ເບິດເລີຍ. ຂັງໄວ້ເບິດແລ້ວ ສະແດງ ນອນ ຄືນນີ້ ຄືນນີ້ນອນຈັກຄົນຄືນນີ້? ມື້ແລງເນາະ. ມື້ແລງນີ້ ມື້ແລງເນາະ. ບໍ່ຮູ້ເນາະ ເພາະວ່າໝູ່ມາຫຼິ້ນ. ເປັນສິ່ງທີ່ໝູ່ມາຫຼິ້ນນຳ ແມ່ນ ນອນນຳພ້ອມ. ວ່າຊອດແຈ້ງ. ເອີ ຄືເຮືອນແກ່ນເດ້ນີ້ເນາະ ພີ່ນ້ອງເນາະ. ເອີ ເນາະ ຫາແນວມາກິນນີ້ເດີ. ກິນອີກແລ້ວ. ກິນອີກເດີ. ເອົາ ຕາມສະບາຍ. ໜໍ່ໄມ້ໄດ້ມາກິນເນາະເຮີ້ຍ. ວ່າຊິຕິດໃຈໜໍ່ໄມ້. ອັນນີ້ມີ ຂອງມັກເດ້ເນາະ ໜໍ່ໄມ້ເນາະ. ຄືເວົ້ານີ້ຫັ້ນແຫຼະ ພີ່ນ້ອງເອີຍເນາະ ຕົວນີ້ກໍຢູ່ ແມ່ນບໍ່ ໜໍ່ໄມ້ອັນນີ້ບໍ່? ກິນແລ້ວຊິຕາຍຢູ່. ໂອ້ຍ ບໍ່ເຊື່ອຫຶງ. ເອົາອີ່ຫຼີ. ປີທີສອງ. ຕົ້ມໜໍ່ໄມ້. ປີແລກບໍ່ນີ້? ປີກາຍນີ້ໄດ້ກິນຢູ່. ປີນີ້ຫາກໍໄດ້ກິນເທື່ອແລກ. ກິນປີນີ້ນະຄືເທື່ອແລກເລີຍ. ບ້ານນ້ອງຄົນນີ້ເດີ. ອໍ ເວົ້າອີ່ຫຼີ. ບໍ່ໄດ້ເວົ້າຫຼິ້ນ. ບໍ່ໄດ້ເວົ້າຫຼິ້ນ. ເນາະ ຊ່ວງນີ້ກໍມີແຕ່ຢູ່ເຮືອນຢູ່ຊານ. ແມ່ນ. ໜຶ້ງເຂົ້າໜຶ້ງນ້ຳ. ໂດຍ. ຊິເຊື່ອຢູ່ບໍ່ ໜຶ້ງເປັນຢູ່ບໍ່ລະນີ້? ເນາະ. ເປັນຢູ່. ເອີ ເປັນຢູ່ເນາະ. ເອີ ຊິວ່າພີ່ນ້ອງເອີຍເນາະ ປານນີ້ແບບພໍແຮງແລ້ວວ່າຊັ້ນ. ແກງພາເຂົ້າມາໃຫ້ບ່າວແສງກິນຍັງໄດ້ວ່າຊັ້ນເນາະ. ເປັນຢູ່ດອກວ່າຊັ້ນເນາະ. ອັນນີ້ເປັນຈັ່ງໃດນ້ອງ ຜູ້ຢູ່ໃກ້ນີ້ ໄປ ຜູ້ຢູ່ໃກ້ທີ່ສຸດເນາະ ເຮືອນປ້າສຸເນາະ ແມ່ນບໍ່? ເປັນຈັ່ງໃດໂຕນີ້ ນ້ອງພໍໄດ້ເວົ້າສູ່ຟັງແດ່ໄດ້ບໍ່? ເລື່ອງລາວຂອງເພິ່ນ ໄປ ຄວາມເປັນຈິງເລີຍ ເພາະວ່າ FC ກໍຄືຊິຮູ້ຄ່າວໆແລ້ວແຫຼະ ລູກເຕົ້າເພິ່ນນີ້ຕິດສັງຄົມ ບໍ່ກ້າວ່າ ກໍຖືວ່າໜັກ ໜັກພໍສົມຄວນເນາະ ແມ່ນບໍ່? ແມ່ນ. ໜັກພໍສົມຄວນຢູ່ເນາະ ແລ້ວກໍຄືເວົ້າແດ່ຫັ້ນແຫຼະເຮີ້ຍເນາະ ຝົນຕົກກໍໝົ່ນຢູ່ຫັ້ນແຫຼະເນາະ. ແມ່ນ. ບາງເທື່ອນ້ອງບຸນຕາກໍມາຢ້ຽມມາຢາມແດ່ ນ້ອງແພ ແພວາ ເອົາ ນ້ອງແພວາ ແພວາ ຊັ້ນແຫຼະ ຈັ່ງວ່າ ເຮົາມາຄັ້ງແລກເດ້ເນາະ. ແມ່ນໆ. ຄັ້ງທີສອງກໍຈັ່ງວ່າໄດ້ເວົ້າກັນເນາະ ມາຄັ້ງແລກບໍ່ໄດ້ຄຸຍກັນ ມາຄັ້ງທີສອງຍໍພາເຂົ້າມາໃຫ້ກິນ ໂອ້ຍ ຄືຄ້ຳຄືຄູນແທ້ວະ. ດີແຫຼະ. ພຸ້ນແຫຼະ ໂອກາດໜ້າຊື້ຂະໜົມມາຕ້ອນ ຂະໜົມຮອນກ້ອນໜຶ່ງກໍພໍແຫຼະ ໃຫຍ່ແຫຼະ ວ່າຊັ້ນແດ່ເນາະ. ຂະໜົມຮອນນະ ແນມໄດ້ກິນນະ ຂະໜົມຮອນເນາະ. ນີ້ ມັກຂະໜົມຮອນເນາະ ແມ່ນບໍ່? ບໍ່. ເອົ້າ ກິນຫຍັງຊັ້ນ? ເອົ້າ ກິນຂີ້ຢູ່ນະ. ກໍເດັກນ້ອຍພີ່ນ້ອງ ບໍ່ຖືສາ ອັນນີ້ເປັນທີ່ທາງຂອງເຮົາເອງ. ແມ່ນ. ມີລູກສາວ ຄືເຈົ້າມີເອື້ອຍບໍ່? ບໍ່ມີ. ສາວດຽວ. ມີແຕ່ອ້າຍ ສາວດຽວ. ອ້າຍສອງຄົນ. ອ້າຍສອງຄົນ ລູກທີສາມ ແລ້ວກໍມີນ້ອງຊາຍຜູ້ໜຶ່ງ. ນີ້ແຫຼະພີ່ນ້ອງເອີຍ ຈັ່ງວ່າ ອັນນີ້ໄດ້ສາວແລ້ວເບິດແລ້ວບໍ່? ອັນນີ້ແລ້ວເບິດແລ້ວກໍ ເກັບເນາະ ເກັບແລ້ວເຮີ້ຍ ຫຼືວ່າໃຫ້ບ່າວແສນເກັບບໍ່? ບ່າວແສນຍັງກິນຢູ່ ຍັງກິນຢູ່ບໍ່? ລາວໄດ້ກິນຢູ່ບໍ່ ໃຫ້ລາວເກັບເນາະ. ຢ້ານວ່າເພິ່ນຍັງກິນຢູ່ບໍ່ໄດ້ເນາະ. ໂອ້ ຂະຫຍາແລ້ວ. ໂອ້ ຄຽດແລ້ວນະ. ອີ່ມແລ້ວ. ອີ່ມແລ້ວ. ຄຽດແລ້ວ ລາວອຸດສ່າວ່າປີລະເທື່ອຍັງຢູ່ເນາະ. ມີແຕ່ວ່າມື້ພຸ້ນແຫຼະ ບັດນີ້ເປີດສົກຮຽນໃໝ່ພຸ້ນແຫຼະ ຈັ່ງໄດ້ໄປຮຽນອີກ. ແມ່ນ. ນີ້ຄືຈົບແລ້ວ. ປິດເຫິງເຕີບບໍ່? ປິດຮຽນ ກະບໍ່ເຫິງ. ຮອດບໍ່ເດືອນ? ກາຍ 3 ເດືອນ. 3 ເດືອນ. ເດືອນ 9 ພຸ້ນແຫຼະເນາະ. ເດືອນ 9 ພຸ້ນບໍ່ຈິດ? ເດືອນ 9 ພຸ້ນແຫຼະ. ມ.7 ກໍຊິທ້າຍສຸດແດ່. ມ.7 ກໍຈົບ ມ.7 ບໍ່? ຈົບ ມ.7 ພີ່ນ້ອງເອີຍເນາະ. ໂອ້ ເຂົ້າຂ້າງຊ້າຍອອກຂ້າງຂວາ. ເອົາແລ້ວ ການຮຽນນີ້ ບໍ່ຕິດ. ເປັນ ບໍ່ ເປັນແຕ່ພວມຮຽນເນາະ ແມ່ນບໍ່? ເປັນແຕ່ພວມຮຽນບໍ່? ຈົບ ມ.7 ກໍຖືວ່າໄປອີກລະດັບໜຶ່ງພີ່ນ້ອງເອີຍ ຖືວ່າສະຫຼາດເຕີບໜຶ່ງໄດ໋ ບໍ່ຈິດຫັ້ນນະ. ອໍ ສະຫຼາດກວ່າໝູ່ເນາະ. ບໍ່ເສຍແລ້ວຖືກກັບຫົວ ບໍ່ເສຍ ປ.10 ພຸ້ນເດ້ ມ.10 ພຸ້ນເດ້ ເຄິ່ງໜຶ່ງເດ້. ເວົ້າໄປເວົ້າມານີ້ ຜູ້ເຮົາຮຽນໜ້ອຍ ພີ່ໄດ້ຕິເຄື່ອງແນ່ເນາະ ຜູ້ຮຽນໜ້ອຍນີ້ນະ. ເວົ້າວ່າ ເວົ້າຢູ່ທາງຫຼັງນີ້ກໍເຫັນເນາະ. ຫານາ ຜູ້ທາງນີ້ແຫຼະ. ອັນນີ້ ແຕ່ວ່າຂ້ອຍໄດ້ຮຽນທັງສອງພາສາເດ້ຂ້ອຍນະ ທັງພາສາໄທກັບພາສາລາວເດ້ຂ້ອຍນະ. ດີແລ້ວ ດີແລ້ວເນາະ. ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ. ໄປ ພາອ້າຍໄປເລາະເບິ່ງຢູ່ແຖວທາງຂ້າງຫຼັງແດ່. ໄປໆໆ ເນາະ ເລາະເບິ່ງ. ເອົາເກັບມ້ຽນເລີຍກໍໄດ້ນ້ອງເອີຍ. ເອົາຂຶ້ນເລີຍກໍໄດ້ ອັນນີ້ຢ່າວ່າ ແມງວັນນະ ຢ່າວ່າແມງວັນຈື້. ໃຫ້ຄະແນນລາວເທົ່າໃດເຮີ້ຍນີ້ ກັບເຂົ້າລາວນີ້ແຊບ. ໃຫ້ເທົ່າໃດບໍ່ແຊນ? ໂອ້ ໜໍ່ໄມ້ເຕັມຖ້ວຍເບິດ. ປັບໝາກ 10 ເລີຍບໍ່? ໝາກ 10 ເລີຍແລ້ວ. ໝາກ 10 ເຂົ້າ ປັບໝາກ 10 ພີ່ນ້ອງ. ຂ້ອຍຍັງຕິຢູ່ຊັ້ນແຫຼະເນາະ. ໂຕ ເຮືອນນັ້ນນະ ເພິ່ນກໍຍັງນັ້ນເນາະ ແຕ່ວ່າບໍ່ຮູ້ເຮືອນໃຜພີ່ນ້ອງເອີຍ. ນ້ອງເພິ່ນລົງມາແລ້ວພີ່ນ້ອງເອີຍ. ຍັງນີ້ດິນນີ້ແມ່ນດິນຂອງເຈົ້າແລ້ວບໍ່ນີ້? ແມ່ນ. ມາເນາະ. ອໍ ມານັ່ງໃກ້ໆນີ້ ຕັ່ງນັ່ງເຮົາບໍ່ມີກໍເອົາໂຕນີ້ແຫຼະເຮີ້ຍ ຈຳເປັນ. ເອົາແບບນີ້ເລີຍບໍ່? ເປັນຈັ່ງໃດຝາເຮືອນນີ້ຄືບໍ່ໃສ່ແດ່? ກໍບໍ່ມີເງິນເນາະ. ຮະ? ບໍ່ມີເງິນ. ບໍ່ມີເງິນ. ດຽວນີ້ມີເທົ່າໃດດຽວນີ້? 2,000 ກໍຊິບໍ່ມີ. ໂອ້ໂຫ 2,000 2,000 ບາດ. 2,000 ບາດບໍ່? 2,000 ກີບ. 2,000 ກີບນີ້ມີຢູ່. ມີຢູ່. 2,000 ກີບນີ້ມີຢູ່ ແຕ່ 2,000 ບາດນີ້ບໍ່ມີ. ຢາກໃສ່ຢູ່ບໍ່? ຢາກໃສ່ຢູ່. ລວມໆມັນຈັກ ອັນນີ້ແຜ່ນ ໝ່ອງນອນເນາະ. ທັງເບິດລອບເຮືອນນີ້ຈັກແຜ່ນເນາະ? ບໍ່ຮູ້. ອັນນີ້ໄລ່ແລ້ວນີ້. ຈິກະໃຫ້ໄໝ? ໜຶ່ງ ສອງ ສາມ ໄລ່ດູ ສາມເນາະ ໜຶ່ງ ສອງ ສາມ. ເພາະວ່າເຮືອນນ້ອງເພິ່ນນີ້ ສີ່ ຕ້ອງໄດ້ແອ້ມເບິດເນາະນ້ອງເນາະ. ແມ່ນ. ຫົກ ແມ່ນບໍ່? ເຈັດ ເພາະວ່າຄັນບໍ່ແອ້ມເບິດນີ້ເຮົານອນບໍ່ເບິດເນາະ ແມ່ນບໍ່? ແປດ ແມ່ນ. ນອນບໍ່ເບິດ ບໍ່ຮອດ 10 ບໍ່? 10 ປະມານ 10 ແຜ່ນ ເພື່ອແອ້ມຕົວເທິງນຳເດ້. 10 ແຜ່ນ ມັນເທົ່າໃດດຽວນີ້ ມັນແຜ່ນໜຶ່ງເທົ່າໃດກໍ ຈັກຢູ່ບໍ່? ຕີຄ່າວໆ ເຮົາບໍ່ເຂົ້າ 90 ບໍ່ ຫຼືວ່າແສນບໍ່? ເອົາແຜ່ນລະແສນ. ແຜ່ນລະແສນຊະເດີ ຕີສູງໄວ້ 800,000 ເນາະ. ແມ່ນ. ລ້ານບໍ່? 10 ລ້ານໜຶ່ງ. 1 ລ້ານ 1 ລ້ານ ໃຫ້ເຈົ້ານອນຢູ່ໂຊນໃດຊັ້ນ? ໂຊນຕົວນີ້ ຢູ່ຂ້າງນີ້ ໂຕເບື້ອງຂາດນີ້ເດ້ຊັ້ນເນາະ. ພໍ່ກັບແມ່ ພໍ່ກັບແມ່. ໄດ້ຂາດພີ່ນ້ອງ ແຕ່ວ່າແອ້ມເບິດນີ້ຊິໂອເຄຢູ່ພີ່ນ້ອງເນາະ ມັນຊິນັ້ນຢູ່ ຫາກທາງນອກເພິ່ນມີພັດລົມ ພັດລົມຢູ່ລະວ່າ. ມີຢູ່ກະຄືຕາມເຫັນນັ້ນແຫຼະ. ອ້າຍຍັງບໍ່ເຫັນເດ້ ອ້າຍຍັງບໍ່ທັນໄດ້ຂຶ້ນເທິງເຮືອນ. ບໍ່ເວົ້າແລ້ວ ເວົ້າສູ່ຟັງແຫຼະ. ລອງເລົ່າເບິ່ງ. ມັນມີຈັກອັນ? ມີອັນດຽວ. ມີອັນດຽວ ຍັດກັນບໍ່? ແມ່ນ. ຊິໄດ້ ມັນບໍ່ມີກໍຊິໄດ້ ບີເອົານີ້ເດ້. ຍັງຄາຢູ່ ນ້ອງແພຣວານີ້ຍັງອີກຊ່ຳໜຶ່ງ ຄືວ່າຊັ້ນພີ່ນ້ອງ ຄືມີໄຟຟ້າເນາະ ຄັນວ່າມີພັດລົມມາກໍຍັງຊິສາມາດ ໃຊ້ໄດ້ເນາະ ໃຊ້ໄດ້ເລີຍ. ກໍຄືແບບຄອບຄົວໃດທີ່ບໍ່ມີໄຟຟ້ານີ້ ຈົມທຸກຈົມຍາກ ຈົມອຸກຈົມອັ່ງ ຈົມຮ້ອນພ້ອມເດ້ພີ່ນ້ອງເອີຍ. ແມ່ນ. ສ່ວນສະພໍ່ສະແມ່ເພິ່ນນອນຢູ່ບ່ອນຂາດເນາະ ສ່ວນລູກເຕົ້ານອນທາງນີ້ເຮີ້ຍ. ປັດຈຸບັນນີ້ທາງລາວກໍນອນນີ້ບໍ່? ແມ່ນ. ອໍ ຊິຕັ້ງຈິດຕັ້ງໃຈຮຽນໃຫ້ຈົບ ມ.7 ເລີຍບໍ່? ຮຽນຈົບແລ້ວຊິໄປເຮັດຫຍັງ? ເຮັດວຽກຫຍັງ? ຢາກໄປຮຽນຕຳຫຼວດ. ເຮັດຕຳຫຼວດ. ໂອ້ ເວົ້າດີໆເດ້ ຕອນນີ້ເດ້ ຢ້ານຖືກຈັບເດີຂ້ອຍບັດນີ້. ຕ້ອງເວົ້າດີໆເດ້ແກ. ວ່າທີ່ຕຳຫຼວດໃນອະນາຄົດເດ້ນີ້. ຂໍໃຫ້ຄວາມຝັນເປັນຈິງ ເນາະ ເນາະ ສູ້ໆ ສູ້ ໆ. ແຕ່ວ່າເວົ້າໃນເລື່ອງຕຳຫຼວດນີ້ ພີ່ນ້ອງ ຍາດຕິພີ່ນ້ອງເຮົາເດ້ ມີບໍ່? ມີບໍ່? ມີຄົນເປັນຢູ່ບໍ່? ມີຢູ່. ໂອ້ ໃຄຢູ່ເນາະ. ແຕ່ວ່າບັນຫາຄືໃນເລື່ອງເງິນເນາະ. ໂຕນີ້ແຫຼະ ມັນຕ້ອງມີການໃຊ້ຈ່າຍເນາະ. ພີ່ນ້ອງເຂົາກໍບໍ່ທຸ່ມເທປານໃດໃດ ເພິ່ນກໍຊ່ວຍຊ່ຳຊ່ວຍໄດ້ເນາະ. ແມ່ນ ເພິ່ນກໍຊິຊ່ວຍແຕ່ແລ່ນ ແລ່ນອັນນ່າ ເປັນເສັ້ນເປັນສາຍໃຫ້ ແຕ່ວ່າເລື່ອງເງິນເລື່ອງຄຳນີ້ ເລື່ອງໄດ້ນີ້ບໍ່ໄດ້ ມັນຂຶ້ນກັບຕົວເຮົາເອງບັດນີ້ເນາະ ແມ່ນບໍ່? ກະເງິນແດ່ຫັ້ນແຫຼະ ເງິນແດ່ເນາະ. ຕົງໆແດ່ຫັ້ນແຫຼະ ຈັ່ງຊິໄດ້ເນາະ. ແນວໃດກໍຕາມແຕ່ພີ່ນ້ອງເອີຍເນາະ ໃນໄວການສຶກສາມັນກໍມີຄວາມຝັນເບິດຄູ່ຄົນນັ້ນແຫຼະ ແຕ່ອ້າຍກໍເຄີຍຝັນມາກ່ອນແລ້ວ. ຝັນວ່າ? ຝັນວ່າຈະເປັນທະຫານ. ໂອ້ ແຕ່ວ່າ ໄດ້ເປັນຫຍັງບັດນີ້? ກໍໄດ້ເປັນຊາວນາ ຢູທູບເບີນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ ກະບໍ່ຕິເດ້ ເຮົາກໍຊິບໍ່ລົ້ມຄວາມຝັນຂອງທາງໃຜໆ ເພາະວ່າຄົນເຮົາມັນບໍ່ຄືກັນ ມີຄວາມຝັນເນາະ. ແມ່ນ ເພາະວ່າທາງບໍ່ຈິດມັນ ໜຶ່ງກໍມີຢູ່ ແຕ່ວ່າເລື່ອງເງິນນັ້ນແຫຼະ ຕົວເງິນ ຕົວເງິນ ແລ້ວກະເຮົາກະທຳໃຈເອົາບາດນີ້. ທຳໃຈ ໃນເມື່ອມັນເປັນໄປບໍ່ໄດ້ ບໍ່ໄດ້ກະເອົາໃໝ່ເນາະ. ບໍ່ເອົາໃໝ່ແລ້ວບາດນີ້ ຮະ ມັນເບິດຍາມແລ້ວເດ້ ເບິດຍາມແລ້ວ ບາດນີ້ ເປັນບໍ່ໄດ້ບໍ່? ເປັນບໍ່ໄດ້ແລ້ວບາດນີ້. ໂອ້ ຈົບມານີ້ກະຖືວ່າຫຼາຍປີແລ້ວ ຫຼາຍປີແລ້ວ ຕັ້ງແຕ່ປີ 2019 ພຸ້ນຈົບມາ. ປີ 2019 ໄດ້ຈົບ ແມ່ນບໍ່ວະ? ແມ່ນແຫຼະ ແມ່ນແຫຼະເນາະ. 5-6 ປີໄດ້ນ້ອງເອີຍ 6-7 ປີແລ້ວບໍ່ວະ ຈົບຮຽນມານີ້ ໄປຫາເງິນ 2 ປີ ຢູທູບມາ 3 ປີ ໂອ້ 6 ປີແລ້ວເນາະ. ແມ່ນ 6 ປີແລ້ວ 6 ປີແລ້ວ ເຮັດວຽກກ່ຽວກັບສະພານບຸນນີ້ 4 ປີ 5 ປີ. ມີແຕ່ວ່າກ່ອນອື່ນກະຂໍໃຫ້ຕັ້ງຈິດຕັ້ງໃຈເຮັດໄປຕາມຕົວເອງຫັ້ນແຫຼະ ໄຄກວ່າເຮົາອອກມາແລ້ວຊິຮູ້ຈັກຄວາມເຮັດ ຄັນອອກມາຍາມນີ້ກໍຄືຊ່ວງນີ້ກໍຫາເງິນຫາຄຳຫັ້ນແຫຼະ. ແມ່ນ ແຕ່ວ່າຊິໄປຫາເງິນໃນໃສລະບາດນີ້ ມີຢູ່ບໍ່ຍາດຕິພີ່ນ້ອງຢູ່ຝັ່ງໄທ? ບໍ່ມີ. ບໍ່ມີ. ຕົວນີ້ແຫຼະຄືບັນຫາໃຫຍ່. ບາດນີ້ພັກຮຽນແລ້ວຊິເຮັດຫຍັງບາດນີ້? ເຮັດວຽກຫຍັງບາດນີ້? ໄປນາເຈົ້າ. ດຳໄຮ່ດຳນາບໍ່? ໄກເຕີບບໍ່? ໄກເຕີບບໍ່ຈາກນີ້ນາ? ກໍບໍ່ໄກປານໃດ ຢູ່ທາງອອກປາກແດງກໍມີຢູ່. ແມ່ນ ແຕ່ວ່າໃນເລື່ອງການຄ້າຂາຍນີ້ຍັງ ຫາກະບຸງຄ້ອນກະຕ່າໄປຂາຍໜໍ່ມົງໜໍ່ໄມ້ນີ້ຍັງ. ຕ້ອງໄປຫາຊາບໜໍ່ໄມ້ໄປຂາຍຢູ່ຕະຫຼາດນັດ. ຕົວນີ້ກະຖືວ່າຕ້ອງມີຄວາມກ້າເດີພີ່ນ້ອງ. ເຄີຍບໍ່ໄປຂາຍ? ຂາຍເຄື່ອງເຄີຍຢູ່ບໍ່? ເອົ້າ ເປັນຢູ່ບໍ່ຂາຍເຄື່ອງ? ກະພໍໄດ້ຢູ່. ພໍໄດ້ເນາະ. ສຶກສາໄວ້ເດີນ້ອງເດີເນາະ ຕົວນີ້ກະສຳຄັນຄືກັນ. ແມ່ນ. ແຕ່ວ່າຄືເວົ້າແດ່ແຫຼະ ຊິເປັນຫຍັງກໍຕາມແຕ່ ຄວາມໝາຍດຽວຄືເງິນເນາະ. ແມ່ນ. ແລ້ວກໍເປັນຄົນດີເນາະ. ລ້ວ ດີແລ້ວ. ເດັກກໍໄມ້ເຊັນນີ້ມີເບິດແລ້ວນີ້ເນາະ ໄມ້ເຊັນເນາະ. ແມ່ນ ໄມ້ເຊັນນີ້ໄດ້ປົກກະຕິ. ອັນນີ້ເພິ່ນໄມ້ ອັນນີ້ໄມ້ເຊັນເພິ່ນຕີແນບເຂົ້າໄປຊິ. ຄືຊິຫຼາຍປີເຕີບຢູ່ນີ້ເນາະ ແມ່ນບໍ່ນ້ອງ? ແຕ່ນ້ອຍໆພຸ້ນ. ຕັ້ງແຕ່ເຈົ້ານ້ອຍພຸ້ນ. ແມ່ນ. ດຽວນີ້ໃຫຍ່ແລ້ວ. ເປັນສາວແລ້ວເດ້. ບໍ່ວ່າກັນພີ່ນ້ອງເອີຍເນາະ. ກະນີ້ແຫຼະ ນ້ອງເພິ່ນກະຖືວ່າຂອບອົກຂອບໃຈຫຼາຍໆ ທີ່ແຕ່ງພາເຂົ້າພານ້ຳໃຫ້ກິນເນາະ. ໂດຍ. ດີໃຈ ມື້ໜ້າເຮົາເອົາເມນູຫຍັງເດ້ບັດນີ້ເນາະ ມາສູ່ນ້ອງເພິ່ນກິນນີ້ ສາມາດເຮັດໄດ້ເບິດບໍ່ນີ້? ກໍພໍໄດ້ຢູ່. ພໍໄດ້ເນາະ ແຕ່ເລື່ອງຄວາມແຊບບໍ່ແຊບນີ້ບໍ່ຮັບປະກັນ. ຄັກໆ ພີ່ນ້ອງເອີຍເນາະ. ມັນກໍຊິມີຢູ່ສາມລົດ ເຄັມ ເຜັດ ຈາງ. ແມ່ນ. ເອົາ ຢ່າເວົ້າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເດີເນາະ. ກໍຖືວ່າມື້ນີ້ມີໂອກາດສອງຄອບຄົວເດີ ຕາມຖ່າຍເບິ່ງເນາະ. ອັນນີ້ສ່ວນຄອບຄົວນີ້ກໍຖືວ່າ ຖາມວ່າລຳບາກບໍ່ ກໍຄິດວ່າແນວໃດຕອນນີ້? ກະພໍຢູ່ໄດ້. ຍັງຕອບຕົງຢູ່ເດ້ຊະພີ່ນ້ອງເອີຍເນາະ. ທຳມະດາ ໃຫ້ມີກໍບໍ່ມີເນາະ. ໃຫ້ທຸກອີ່ຫຼີບໍ່? ກໍພໍຢູ່ພໍກິນເນາະ ວ່າຫຍັງກໍພີ່ນ້ອງເອີຍ. ແຕ່ວ່າເລື່ອງເຮືອນພີ່ນ້ອງ ແຕ່ວ່າມັນຍັງບໍ່ສົມຄວາມໃຈປາດຖະໜາເຮົາເນາະ. ແຕ່ວ່າເລື່ອງເຮືອນເລື່ອງຊານນີ້ກໍ ຖ້າວ່າໄດ້ຝາກະຈາດເນາະ ແອ້ມນັ້ນຊິໂອເຄຢູ່ພີ່ນ້ອງເອີຍ. ກໍຖືວ່າ ເອົ້າ ກໍຢ່າວ່າພີ່ນ້ອງເອີຍເນາະ ມີແຕ່ພາວະນາ ອັນໃດກໍມີແຕ່ພິຈາລະນາເບິ່ງເດີພີ່ນ້ອງເດີ ໃນເລື່ອງນ້ອງແພວາເພິ່ນ ສາວນັກຮຽນປີໜ້າ ມ.6 ເນາະ. ຮຽນໃຫ້ເກັ່ງໆ ເກັ່ງວິຊາຫຍັງຫຼາຍທີ່ສຸດ? ພາສາລາວແຫຼະ ພໍໄດ້ເດ້. ພາສາລາວ. ບໍ່ ພາສາລາວບໍ່ເປັນ ອຸກໃຈຢູ່ ຄັນເປັນແນວນີ້. ຄິດໜັກຄືກັນເລີຍຂ້ອຍກໍໄດ້ ໜັກໂຕນີ້. ກໍເລື້ອຍໆ ກໍຄືເວົ້າແດ່ແຫຼະພີ່ນ້ອງ. ຄົນແບບນີ້ແຫຼະ ຊິໄດ້ເປັນເຈົ້າເປັນນາຍ. ເອົາແລ້ວບາດນີ້ເນາະ. ໄປຊະໄປ ອ້າຍກະເບິ່ງໆ ບໍ່ໄດ້ມີແນວຝາກແນວຕ້ອນເດີ ເບິ່ງໆ ມີແຕ່ເງິນ 2000 ນີ້ແຫຼະ ບໍ່ຈິດກໍເຫັນນີ້ເຈົ້າວ່ານັ້ນເນາະ 2000 ນີ້ແຫຼະນີ້. ເອົ້າ ເອົ້າ 2000 ດີບໍ່ຈິດ 2000 ດີເດ້ນີ້. ເອົ້າ ຂອບໃຈ. ຢອກນ້ອງເພິ່ນນີ້ແຫຼະ. ບໍ່ໄດ້ກໍ 2000 ມັນບໍ່ຄືນະເນາະນ້ອງເນາະ. ເສີມເດ້ຊະ. ດອນລາປາຈິດ. ໂອ້ ປາຈິດຢ່າເວົ້າຫຼາຍເນາະ. ຄືກັນນີ້ແຫຼະເດີນ້ອງເດີ. ມີແຕ່ວ່າຈົ່ງໄວ້ເດີເງິນນີ້ເດີ ມື້ໜ້າເຮົາຊື້ຂອງກິນແຊບໆຕ້ອນອ້າຍເດີໂຕນີ້. ໂອເຄ ອັນນີ້ຄືຝາກໄວ້ບໍ່? ຝາກໄວ້. ໂອເຄ ມີແຕ່ວ່າແນວນັ້ນແນວນີ້ແຫຼະພີ່ນ້ອງ ມີແຕ່ວ່າ ໂດຍ ພິຈາລະນາເບິ່ງພີ່ນ້ອງເນາະ ໃນເລື່ອງ ເຮືອນເນາະ. ເຮືອນຂອງນ້ອງເພິ່ນເດີ. ຄັນວ່າສາລີຊື້ມາໃຫ້ນີ້ ນ້ອງຊິເອົາຢູ່ບໍ່? ເອົາ. ໄດ້ ເອົາບໍ່? ເອົາເນາະ ຄືວ່າປະຕິເສດວ່າສາລີຊິບໍ່ຊື້ເນາະ. ແມ່ນນະ ແຕ່ວ່າຂ້ອຍມີງົບນີ້ຂ້ອຍຊື້ໄດ້ນີ້. ຝາກະຈົງກະຈາດນີ້ເນາະ. ຮະ ໂອເຄ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ໄປນັ່ງພັກຜ່ອນເຮົາບັດນີ້ກໍໄດ້. ໂດຍ ໂອ້ຍ ນ້ອງບຸນຕາ ໄປເນາະ ພໍແລ້ວ ມານັ່ງຕາກແດດເນາະ ໄປໆ ງານໜັກມື້ນີ້ກໍໄດ້. ໂທ້ເນາະ ພີ່ນ້ອງເອີຍເນາະ. ເນາະ ຂໍອະນຸຍາດເດີເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບໍ່ສະດີເນາະ ເວົ້າບໍ່ມ່ວນນຳຜູ້ເນາະ ຂໍໂທດຂໍອະໄພນຳເນາະ. ລ່ຳລາພາຈາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ພີ່ນ້ອງເອີຍ ລ່ຳລາໄປກ່ອນເນາະ. ສຳບາຍດີພີ່ນ້ອງເອີຍ ສຳບາຍດີ.